ສະຖານເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍປະຈຳລາວ ໄດ້ມີການຈັດງານເພື່ອສະເຫຼີມສະຫຼອງວັນຊາດຣັດເຊຍ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ງານສະເຫຼີມສະຫຼອງວັນຊາດຣັດເຊຍໄດ້ຈັດຂຶ້ນໃນອາທິດທີ່ຜ່ານມາ, ໂດຍເປັນກຽດເຂົ້າຮ່ວມຂອງທ່ານພົນເອກ ຈັນສະໝອນ ຈັນຍາລາດ ອະດີດຮອງນາຍົກລັດຖະມົນຕີ, ມີທ່ານນາງ ຟອງສະໝຸດ ອັນລະວັນ ລັດຖະມົນຕີ ແລະ ຫົວໜ້າຫ້ອງວ່າການປະທານປະເທດ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ, ທູຕານຸທູດ, ອະດີດການນຳຂອງລາວ ແລະ ແຂກຈາກພາກລັດ ແລະ ເອກະຊົນ. Особые слова поздравления хочу сказать ທ່ານ ເຊເກ ໂຊດສະກີ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍປະຈຳລາວ ໄດ້ກ່າວວ່າ ໃນປີ 2026 ພວກເຮົາສະເຫຼີມສະຫຼອງວັນຊາດສະຫະພັນຣັດເຊຍ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ທ່າມກາງການຮ່ວມມືທີ່ແໜ້ນແຟ້ນຢ່າງຕໍ່ເນື່ອງລະຫວ່າງສອງປະເທດ. ໃນວັນທີ 9 ພຶດສະພາທີ່ຜ່ານມາ ທີ່ນະຄອນຫຼວງມົສກູ ເນື່ອງໃນໂອກາດການສະເຫຼີມສະຫຼອງວັນໄຊຊະນະສົງຄາມປ້ອງກັນປິຕຸພູມຄົບຮອບ 81 ປີອັນຍິ່ງໃຫຍ່, ຣັດເຊຍໄດ້ຕ້ອນຮັບພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍໄດ້ພົບປະສົນທະນາກັບພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ ແລະ ໃນຕໍ່ໜ້າ ສະຫະພັນຣັດເຊຍຈະໄດ້ຕ້ອນຮັບຄະນະຜູ້ແທນຂັ້ນສູງຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍເດີນທາງຢ້ຽມຢາມຢ່າງເປັນທາງການ ແລະ ເຂົ້າຮ່ວມກອງປະຊຸມສຸດຍອດອາຊຽນສະຫະພັນຣັດເຊຍ ເນື່ອງໃນວາລະສະເຫຼີມສະຫຼອງວັນຄົບຮອບ 35 ປີ ຂອງການຮ່ວມມືເຈລະຈາລະຫວ່າງອາຊຽນ-ຣັດເຊຍ ທີ່ເມືອງກາຊານຂອງຣັດເຊຍ ໃນວັນທີ 18 ມິຖຸນານີ້. ທ່ານທູດຣັດເຊຍໄດ້ເນັ້ນວ່າ ລາວ ແລະ ຣັດເຊຍໄດ້ມີການຮ່ວມມືໃນຫຼາຍຂົງເຂດ, ລວມມີການທະຫານ, ເກັບກູ້ລະເບີດບໍ່ທັນແຕກ, ການແລກປ່ຽນດ້ານການສຶກສາ ແລະ ການບູລະນະສ້ອມແປງໂຮງໝໍມິດຕະພາບລາວ-ຣັດເຊຍຄືນໃໝ່, ເປັນສະຖານທີ່ທີ່ເປັນສັນຍະລັກຂອງສາຍພົວພັນແບບອ້າຍນ້ອງລະຫວ່າງສອງປະເທດ ແລະ ຈະຂະຫຍາຍການຮ່ວມມືທາງດ້ານເສດຖະກິດ ແລະ ການຄ້າ, ລວມທັງຂົງເຂດດ້ານການຂົນສົ່ງ, ພື້ນຖານໂຄງລ່າງ, ໂລຈິສຕິກ, ຂຸດຄົ້ນບໍ່ແຮ່ ແລະ ຂະແໜງການພະລັງງານ.